ມາທຸກຄົນ, ມື້ນີ້ເຮົາມາຮຽນໃຊ້ເຄື່ອງມືກ່ຽວກັບການສ້າງ Polynomial Regression ທີ່ເຮົາໃຊ້ມາຈາກທີ່ຜ່ານມາເຮົາໄດ້ຮຽນ Multiple ແລະກະ Single Linear Regression. ເລີ່ມຕົ້ນທຳອິດ ຂໍ້ມູນ data ຂອງເຮົາແມ່ນ ເຮົາເອົາຂໍ້ມູນມາຈາກນີ້ເນາະ, ນີ້ position salary ເນາະ, business analyst ນີ້ 45,000 ເງິນເດືອນ, junior ຂຶ້ນມາ 50, senior ມາ 60,000, 80,000 ແລ້ວກໍ CEO 1 ລ້ານເນາະ. ອັນນີ້ເຮົາຈະເອົາມາວິເຄາະໃນໃຊ້ເຄື່ອງມື Polynomial Regression ເນາະ. ໃນທີ່ນີ້ເຮົາຈະສ້າງເພື່ອວ່າອອກມາເສັ້ນກຣາຟນີ້ໃຫ້ ເພື່ອສະແດງໃຫ້ເຫັນເນາະ ເສັ້ນກຣາຟຕົວນີ້ ແລະນີ້ກໍຄື 1 ລ້ານເນາະ ແລ້ວກໍສອງຕຳແໜ່ງນີ້ ໃນຄວາມເປັນໄປໄດ້ໃນການໃຊ້ position level ເນາະ. ເລີ່ມຕົ້ນທຳອິດໃຫ້ເຮົາໃຊ້ຄຳສັ່ງນີ້ກໍ NumPy ເພື່ອເອົາຕົວເລກເຂົ້າມາ ກໍຄື import numpy as np ແລ້ວກໍມາໃຊ້ເຄື່ອງມື import matplotlib plotlib as plt ແລ້ວ import pandas as pd. ຕົວນີ້ແມ່ນ library ທີ່ເຮົາຈະເອົາມານຳໃຊ້ນີ້ທັງມວນເນາະ. ນີ້ເຮົາຈະເອົາມາໃຊ້ ເຮົາກໍ add ເຂົ້າມາ. ແລ້ວຕໍ່ມາເຮົາຈະດຶງເອົາ dataset, dataset ໃຫ້ແນະນຳເຮົາເປີດຢູ່ໃນນີ້ ຢູ່ໃນ folder ນີ້ folder ນີ້ ແລະດຶງຂໍ້ມູນນີ້ upload ທີ່ຂໍ້ມູນທີ່ຕົວເອງຢູ່ ແລ້ວກໍເປີດຢູ່ນີ້ ແລ້ວກໍເປີດຂຶ້ນມາເນາະ. ໃນຕົວນີ້ dataset, dataset read CS read pd ກໍ pandas read pd, pd ຕົວນີ້ເຮົາແມ່ນ position salary ທີ່ເຮົາມາເບິ່ງໄຟລ໌ຂອງເຮົາແມ່ນ position salary CSV ເຮົາກໍໃສ່ x ແມ່ນ dataset ເນາະ value ຈາກ 1 ຫ້ອງທີ 1 ແລະ ລົບ 1 value ຫ້ອງ y dataset iloc ຈາກນີ້ຫາລົບ 1 value ນີ້ ແລ້ວກໍ import ເຂົ້າມາ dataset ຂອງເຮົາ. ແລ້ວບັດນີ້ເຮົາມາເລີ່ມ training dataset. ໃນການ training dataset ເຮົາກໍໃຊ້ sklearn, sklearn ນີ້ໝາຍເຖິງວ່າ from scikit-learn linear model ແລ້ວກໍ import linear regression ເຂົ້າມາ. lin, lin ນີ້ມັນຫຍໍ້ມາຈາກ regression ຂອງ process ນີ້ lin reg fix x and y ນີ້ເນາະ. ແລ້ວຫຼັງຈາກນັ້ນເຮົາກໍ import data ແຫຼະ. ຫຼັງຈາກເຮົາດຶງຂໍ້ມູນໄດ້ ເຮົາກໍ import data ເຂົ້າມາ. ຕົວນີ້ກໍໃຫ້ລະວັງຄືກັນເນາະ, ບໍ່ແມ່ນໝາຍຄວາມວ່າເຮົາພິມ L ໃຫຍ່ແລ້ວກໍຕ້ອງ L ໃຫຍ່ L ນ້ອຍກໍຕ້ອງເປັນ L ນ້ອຍເນາະ ໃນການຂຽນຄຳສັ່ງນີ້ເນາະ. ຫຼັງຈາກນັ້ນເຮົາກໍເຂົ້າມາ train ແລ້ວນີ້ from sklearn ໂອ້ ຂ້າມມານີ້ເນາະ scikit processing import polynomial feature polyreg polynomial feature degree 2 expoly for transform ແລ້ວກໍ import data linear regression virtual ເຮົາໃຊ້ ໂອ້ video ແປງຕົວນີ້ໜ້ອຍໜຶ່ງກ່ອນ virtual one video visualization visualization the linear regression. ບັດນີ້ເຮົາຈະມາ visual ໃນໃຄໃຊ້ plt ກັບ plotlib scatter x y color ນີ້ແມ່ນ red plt plot x line reg regress x color blue plt title 2 of font ນີ້ເນາະ. ນີ້ຈະເປັນການສະແດງໃຫ້ເຮົາເຫັນເລີຍເນາະ ວ່າໂຄງສ້າງຂອງຕົວນີ້ ນີ້ ສີແດງນີ້ຊິແມ່ນ 1 ລ້ານ ນີ້ນ້ອຍມາແມ່ນ ໜ້າຈະແມ່ນ junior ຄົນທີ່ຂຶ້ນມາໄດ້ junior ແມ່ນ level 2 ເນາະ ນັ້ນກໍມີຢູ່ທີ່ປະມານ 2 ເນາະ. ແດງເຮົາແມ່ນຫຍັງ speed scratch ນີ້ເນາະ. ຕົວທີສາມເດ້ senior consultant ຕົວທີສີ່ຕ່ຳກວ່າ ສີຟ້າມັນຫຍັງ ສີຟ້າມັນ lin reg predict ຕົວ predict ມີພຽງເມັດດຽວເນາະ ຕົວທີ່ເກີນນີ້ ແຕ່ລະກໍຢູ່ລະຫວ່າງ 9 ກັບ 10 ນີ້ຢູ່ຫ່າງໄກກັນຫຼາຍ C level ກັບ CEO ຕຳແໜ່ງ CEO ແມ່ນ 1 ລ້ານເນາະ ຕຳແໜ່ງ C level ແມ່ນ 500,000 ເນາະ. ເຈົ້າ ອັນນີ້ກໍແມ່ນເຄື່ອງມືໃນການນຳໃຊ້ເພື່ອເຮົາເອົາມາໃຊ້ Polynomial Regression ເພື່ອໃນການສະແດງຂໍ້ມູນໃນການຝຶກ Machine Learning. ໃນບົດຕໍ່ໄປ. ຂອບໃຈສຳລັບການຕິດຕາມ. ລາກ່ອນ ແລ້ວພົບກັນໃໝ່.